ຜົວຂ້ອຍເວົ້າ ໃຫ້ເຈົ້າເອົາຜົວແລ້ວ ເອີ້ນຂ້ອຍຜູ້ເຖົ້າ. ໄປແມ່ບຸນເພັງ ໄປຢູ່ນຳນ້ອງນະ ໄປ ແມ່ຈະປູກນີ້ກ່ອນ ໄປແປ້ງ ໄປ ໄປຢູ່ນຳນ້ອງໄປ ບຸນເພັງໄປນຳອ້າຍໄປ. ໂອ້ຍ ລະໄວ ໄວ. ເອີ້ນພໍ່ເຖົ້າ. ນ້ອງລອຍຄືພູດຢ່າງນັ້ນ ຂຸດໄປຈັ່ງນ້ອງກໍຂຸດຄັກຂຸດແນ່ ຂຸດຄັກແນ່ງາມ ຄືວ່າໂປ້ພີ້ ຮິມຫົວພີ້ ມັນຖ່າຍບໍ່ໄດ້ເດ້ ນອນບໍ່ລົງຊົງ ຈະຮັບ. ສະຫວັດດີ ແລະ ສະບາຍດີ ສະບາຍດີພໍ່ແມ່ພີ່ນ້ອງ FC ເນາະ ບໍ່ວ່າ FC ຝັ່ງລາວ ຝັ່ງໄທ ແລະກໍຕ່າງປະເທດ ພີ່ນ້ອງເນາະ ມາພົບພໍ້ກັບຊ່ອງບ່າວຈອຍ Channel ອີກແລ້ວ ພີ່ນ້ອງເອີຍ ເຊັ່ນເກົ່າເຊັ່ນເຄີຍ. ມື້ນີ້ກໍຍັງຢູ່ທີ່ບ້ານນ້ອງລອຍຄືເກົ່າ ພໍ່ແມ່ພີ່ນ້ອງເນາະ ກໍບໍ່ໄດ້ໄປທາງໃດ ພີ່ນ້ອງເນາະ ຍັງບໍ່ໄດ້ໄປທາງໃດ ເພາະວ່າມື້ນີ້ກໍໄດ້ເດີນທາງເຂົ້າມາຢູ່ທີ່ເຮືອນຢູ່ທີ່ຊານເພິ່ນຄືເກົ່າ ພີ່ນ້ອງເນາະ. ຈັ່ງໃດກໍຊິພາພໍ່ແມ່ພີ່ນ້ອງໄປຫາທາງນ້ອງລອຍ ພີ່ນ້ອງເນາະ. ໄປ ບໍ່ຊັກຊ້າເສຍເວລາ ພີ່ນ້ອງເອີຍເນາະ ໄປ ຝາກພີ່ນ້ອງກົດໄລກົດແຊກົດຕິດຕາມໃຫ້ແດ່ເດີ ພໍ່ແມ່ພີ່ນ້ອງ. ຫຼັງຈາກວ່ານ້ອງລອຍເລົ່າວ່າອ້າຍເກິ່ງໄປເຮືອນດີແລ້ວບໍ່ຍອມມາ ພີ່ນ້ອງ ເອົາຫຼານມາຢູ່ນຳເນາະ ເອົາຫຼານມາຢູ່ນຳກໍປ່ອຍແບບວ່າໃຫ້ຫຼານຢູ່ແບບນີ້ ເຂົາເດັກນ້ອຍເຂົາກໍບໍ່ຢາກຢູ່ເລີຍ ພີ່ນ້ອງເອີຍເນາະ. ກະເອົາລູກສາວພອນວິໄລນັ້ນແຫຼະ ພີ່ນ້ອງເນາະ ເອົາມາກະມາໃຫ້ຢູ່ນຳເມຍ ແຕ່ເຈົ້າຂອງນະໄປແບບບໍ່ກັບມານະ ພີ່ນ້ອງ ໄປແລ້ວກໍໄປເລີຍເນາະ. ບໍ່ຮູ້ວ່າເຫດຜົນລາວໄປແບບນັ້ນແຫຼະ ລາວໄປແລ້ວ 4-5 ມື້ກໍບໍ່ຍອມມາ ພີ່ນ້ອງເອີຍ ບໍ່ຢູ່ເຮືອນຢູ່ຊານ. ຊ່ວງນີ້ບໍ່ຮູ້ວ່າລາວເປັນຫຍັງເນາະ ທາງອ້າຍເກິ່ງນະບໍ່ຮູ້ວ່າລາວເປັນຫຍັງ ພີ່ນ້ອງ. ທີແລກວ່າໄປກ່ຽວເຂົ້າ ຕອນສຸດທ້າຍກໍບໍ່ໄດ້ກ່ຽວເຂົ້າ ແລ້ວວ່າໄປ ແບບວ່າມື້ຄືນສອງມື້ເລີຍ ບໍ່ໄດ້ມານອນເຮືອນ ພີ່ນ້ອງ. ເກີດເຫດການຫຍັງຂຶ້ນກັບອ້າຍເກິ່ງ ຄືບໍ່ມານອນເຮືອນນອນຊານນຳລູກນຳເມຍ ເພາະອີ່ຫຍັງ ພີ່ນ້ອງເນາະ. ບໍ່ເວົ້າຫຼາຍໃຈຫ່າງ ກໍຊິໄປສອບຖາມ ແລ້ວໄປໂອ້ລົມນຳກັນເລີຍ ພີ່ນ້ອງເນາະ. ໄປ ພີ່ນ້ອງເອີຍ ນີ້ແຫຼະ ພີ່ນ້ອງເອີຍ ໄປເບິ່ງບັກແປ້ງມັນສູບນ້ຳກ່ອນ. ແປ້ງ ສູບເປັນບໍ່ນ້ຳນະ? ຮະ? ເຈົ້າເຮັດຫຍັງຫັ້ນນະ? ເຮັດຫຍັງ? ຮະ? ສູບນ້ຳບໍ່? ໂດຍຕິ. ສະບາຍດີກ່ອນ ປ້າລຸງກ່ອນ. ສະບາຍດີປ້າລຸງ. ດຽວຖາມກ່ອນ ດຽວຈັ່ງໄປ ຖາມກ່ອນ. ເຈົ້າມາຢູ່ຈັກມື້ແລ້ວ ມາຢູ່ນີ້ນະ? ຮະ? ສອງມື້. ສອງມື້. ຊິຢູ່ພີ້ເລີຍບໍ່ ຫຼືວ່າຊິເມືອນຳແມ່? ຮະ? ຊິຢູ່ພີ້ເລີຍບໍ່? ໄປ ໄປ. ບໍ່ ຢູ່ພີ້ເລີຍບໍ່? ບໍ່ ເມືອ. ເມືອ. ລາວເຮັດແນວໃດລາວຈັ່ງເອົາເຈົ້າມາ? ເຈົ້າຢາກມາເອງບໍ່ ຫຼືວ່າລາວໃຫ້ເຈົ້າມາ? ຮະ? ອ້າຍເກິ່ງໃຫ້ເຈົ້າມາບໍ່? ຈ້າ ກໍໃຫ້ມາເອງ. ລາວບໍ່ໄດ້ຮ້າຍເຈົ້າບໍ່? ບໍ່. ເຈົ້າຫິ້ວໄປໄດ້ຄືເອົາຫຼາຍແທ້? ຮະ? ມາຊິຫິ້ວຊ່ອຍນີ້ ຫິ້ວໄປໃສ? ໂອ້ ນີ້ພີ່ນ້ອງ ແປ້ງ ຫິ້ວນ້ຳຊ່ອຍແປ້ງ. ໃຜພາຫິ້ວນ້ຳ ເອົາຫຼາຍແທ້ໆ. ເຈົ້າ ຂ້ອຍພໍ່ເຖົ້າ ຂ້ອຍເອີ້ນພໍ່ເຖົ້າ. ເອີ້ນພໍ່ເຖົ້າ. ແມ່ນ. ເຈົ້າເປັນລູກສາວຕາເກິ່ງບໍ່? ແມ່ນ. ປ້າ ຢາກໃຫ້ເຈົ້າຜົວໄດ້ ລາວຢາກເປັນພໍ່ເຖົ້າ. ໂດຍ. ແມ່ນບໍ່ນ້ອງເອີຍ? ເວົ້າໄປເລື້ອຍໆ. ເອີ້ນພໍ່ເຖົ້າ ເອີ້ນພໍ່ເຖົ້າ. ໂດຍ. ໃຫ້ເອີ້ນເຈົ້າພໍ່ເຖົ້າ. ຜົວຂ້ອຍເວົ້າ ໃຫ້ເຈົ້າເອົາຜົວແລ້ວ ເອີ້ນຂ້ອຍຜູ້ເຖົ້າ. ໄປແມ່ບຸນເພັງ ໄປຢູ່ນຳນ້ອງນະ ໄປ ແມ່ຈະປູກນີ້ກ່ອນ ໄປແປ້ງ ໄປ ໄປຢູ່ນຳນ້ອງໄປ ບຸນເພັງໄປນຳອ້າຍໄປ. ໂອ້ຍ ລະໄວ ໄວ. ເຮືອນພໍ່ເຖົ້າ. ນ້ອງລອຍຄືພູດຢ່າງນັ້ນ. ຂຸດຫຍັງເນາະ ກໍຂຸດຄັກຂຸດແນ່. ຂຸດຄັກແນ່ງານ. ຄືບໍ່ປູກພີ້ ຮິມຮົ້ວພີ້. ມັນຖ່າຍບໍ່ໄດ້ເດ້ ອີກໜ້ອຍມັນບໍ່ລົງຊົງອາຈານ. ຈະຮັບ ເລື່ອງອີ່ຫຍັງ? ຄື ໃຫ້ນ້ອງສົ່ງໃຫ້ນ້ອງກ່ອນໄປ. ຄືເນາະ ເອົາເນາະ ໄມ່ລະເຈົ້າເວີຍ. ຊິກະລອງສະຫຼາຫຼວງໄດ້. ປູກມັນກໍຂຶ້ນນີ້ແຫຼະ ກໍບໍ່ປູກຮິມຮົ້ວ. ເພາະຜັກອັນນີ້ມັນບໍ່ໄດ້ເປັນເຄືອດອກ. ເປັນເຄືອແລ້ວ. ຮະ? ຜັກຝັງເປັນເຄືອອັນໃດ. ເຄືອບໍ່? ເອີ. ຄືໝາກຖົ່ວນີ້. ເອີ ມັນເປັນເຄືອນີ້ ມັນເຮັດຫຼາຍ ຈັກເທື່ອໄດ໋ນີ້. ມັນເປັນເຄືອ ມັນເປັນຢາງ ເອົາໄປປູກໄວ້ເລີຍ ມັນກໍຊິລາມໄປທາງໃດ ມັນກໍຊິທົ່ວໝົດເລີຍ. ອໍ ປູກກະວ່ານັ້ນນະ ກໍເດັດກິນຍອດມັນ. ເຈົ້າຍາກເຈົ້າກໍປູກໄວ້ ເຈົ້າກິນເປັນບໍ່ນີ້ນະ? ບໍ່ເປັນກໍກິນແຫຼະ. ບໍ່ເປັນກໍກິນ. ມັນໃຫຍ່ຊ່ຳໃດຊ່ຳໜຶ່ງກໍເດັດກິນຍອດມັນ. ບໍ່ໃຫ້ມັນແຕກ ບໍ່ໃຫ້ມັນລາມໄປ ໄປໄກ ດຽວມັນກໍແຕກຂຶ້ນມາໃໝ່. ກໍບໍ່ເຄີຍກິນຈັກເທື່ອນະພັງ ເຈົ້າເຄີຍກິນບໍ່? ເຄີຍກິນຢູ່ ມັນເປັນຢາງນະ. ເອີ ມັນຊິແບບ ມັນຊິເປັນເມືອກໆ ມັນກໍແຊບຢູ່. ແຊບໄດ໋ນາງລອຍເອີຍ ບໍ່ຈ່ອຍລາວເຄີຍກິນ ຂ້ອຍບໍ່ເຄີຍເຫັນຈັກເທື່ອ ໃຫ້ຂ້ອຍເຫັນນຳທາງ ຂ້ອຍກໍບໍ່ກ້າເອົາຊ້ຳ. ຂ້ອຍຄືກັນນະ. ຄືກັນບໍ່? ບໍ່ເຄີຍກິນນຳ. ມັນຊິເປັນ ເຂົາຂາຍຢູ່ເດ້ ຄັບ ໃນຕະຫຼາດເຂົາຂາຍ. ເພື່ອກໍມັນຊິດອກຊິດີເຈົ້າໃຫຍ່ນີ້ກໍບໍ່ແຮງແລ້ວ ມັນຊິສັບກັນປູກທີ່ກໍໄດ້ເນາະ. ກໍບອກໃຫ້ຂະຫຍາຍຜູ້ໄປຮອດເທິງຜູ້ເຮືອນ ດິນມັນງາມຢູ່ແຖວນີ້. ປູກໃຫ້ມັນໝົດກ່ອນ ຍັງຫົດມັນບາດດຽວ. ນີ້ປູກແຖວຂອງ ເອີ ມັນຍັງຂຶ້ນ ໄດ້ກິນຢ່າງງ່າຍ. ຂຸດຄືຂຸດແມງຈະຫຼໍ່ແທ້. ວິທີປູກຜັກຂອງນາງລອຍ ພີ່ນ້ອງເອີຍເນາະ ຕາມຮົ້ວຕາມສວນເພິ່ນ ກະຖ່າຍຂອງພໍ່ແມ່ພີ່ນ້ອງ. ລູກເຈົ້າໄຫ້ແລ້ວ. ປູກໃໝ່. ແຕ່ຈະປູກໃໝ່ເນາະ ເປັນຈັ່ງໃດ? ຍັງເຫຼືອຈັກຕົ້ນນັ້ນນະ? ງາມບໍ່? ຄັກອີ່ຫຼີ ຂອງເຈົ້າບໍ່ຄັກບໍ່? ສຸດຍອດເລີຍ. ສຸດຍອດຄືກັນນັ້ນແຫຼະຂອງເຈົ້າກະ. ດິນບ້ານນ້ອງນີ້ສຸດຍອດ ນ້ອງລອຍຢຽບຜັກບົວຈົນຫັກ. ທຸນ ດິນບ້ານນ້ອງນີ້ສຸດຍອດເລີຍ. ປູກໄດ້ໄໝ? ໂອ້ຍ ນັ່ງເລີຍ ເພື່ອເພິ່ນຊິປູກແລ້ວ. ມີໝູ່ແຮງແລ້ວແຫຼະ ບຸນເພັງ ມີໝູ່ບໍ່ຢາກເອົາຮອດນ້ອງບາດ. ແຮງແລ້ວແລ້ວ. ພາຍຖົງບໍ່ຢາກປາເລີຍໂຕເຈົ້ານະ. ໄດ້ໂຕຍໃໝ່ແລ້ວ ພາຍບໍ່ຢາກປາເລີຍ. ລືມຮອດ ເກົ່າໂຕຍກໍຈົນເກົ່າ. ລືມຮອດເອື້ອຍດຳກໍຈັກ ລືມເອື້ອຍດຳແລ້ວບໍ່? ໂຕຍຈົນເກົ່າບໍ່? ແອມ ຄືບໍ່ປູກກັນລະ ກາມຂ້າມມາໃຫ້ໄປຊັກ. ນີ້ເດ້ພີ່ນ້ອງເອີຍ ທາງນາງລອຍ ປູກນຳກະອຸ້ມລູກໄປນຳ ຜົວກະບໍ່ຢູ່ ຜົວໄປແລ້ວໄປເລີຍ ເນາະນ້ອງລອຍ. ໄປເລີຍ. ເອີ ໄປແລ້ວໄປເລີຍ. ຮະ? ເຈົ້າໄຫ້ ໄຫ້ ໄຫ້. ໄປເລີຍ ໄປເລີຍ. ໄຫ້ຄືເກົ່າເລີຍຜົວເຈົ້າເນາະ. ນັ້ນເດ້ ຂຸມນະ ບໍ່ປູກໃສ່ ເອີ ປູກໃສ່ໂລດ ໝົດສອງນະກໍແລ້ວແຫຼະ. ຫຼານກໍຢາກເມືອແຫຼະນ້ອງລອຍ ເຈົ້າເມືອສົ່ງບັດ ເຈົ້າບໍ່ເມືອສົ່ງ ເຈົ້າຊິເຮັດແນວໃດຊັ້ນ? ເຈົ້າເອົາມາ ລູກເຂົາ ສົມມຸດວ່າລູກເຂົາໄປເດ້ ເຈົ້າບໍ່ເປັນໂທດບໍ່ຊັ້ນ? ອ້າວ ເອີ ສົມມຸດວ່າໄປເດ້ຊັ້ນ ສົມມຸດວ່າມັນໄປ ມັນຢາກເມືອຫາແມ່ມັນເດ້ຊັ້ນ ມັນໄປຊ້າໆ ເຮັດແນວໃດຊັ້ນ? ນີ້ແຫຼະທາງນ້ອງລອຍຢູ່ພີ່ນ້ອງ ອຸ້ມລູກປູກຜັກປູກຫຍັງ ເຮັດພຽງຈອກນະ ໂອ້ຍ ຍາກພຽງຮອດນີ້ ເທໃສ່ໂລດ ນີ້ ຫັ້ນ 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 ບໍ່ຊິວ່າຢາກຫົດຜັກບົວ ເຈົ້າຢຽບ ຫັ້ນ ມັນຊິຍາກຫຍັງຫົດ ເອົາ ເບິດກາງເວັນຕອນເຊົ້າບໍ່ຢາກຫົດມັນ ຊ່າງຊິໄດ້ກິນບໍ່ນ້ອງລອຍ? ໃຜຊິເອົາລູກຂ້ອຍນີ້? ເອົາ ໃຜຊິເອົາ ກໍນ້ອງບຸນເພັງ ໃຜຊິເອົາ ຫົດ ອັນນີ້ກໍມີຄົນເອົາຕິເນາະ ນ້ອງບຸນເພັງ. ສະບາຍດີປ້າລຸງໄດ້ໄໝ? ເອົາມາເຮັດຫຍັງໃບໄມ້ນະ? ຮະ? ໄປບໍ່ ໄປໂຮງຮຽນ ຊິພາໄປນີ້? ຮະ? ໄປບໍ່? ຮູ້ຈັກຢູ່ບໍ່ໂຮງຮຽນນະ? ຢູ່ໃສໂຮງຮຽນນະ? ຢູ່ພຸ້ນຕິ? ໄປຝາກນ້ອງບຸນເພັງໄວ້ນີ້ ເປັນຫຍັງແລ້ວ? ຕອນແລກກໍໃຫ້ແມ່ເຈົ້າໄປເອົາ. ເວົ້າຢອກເດ້ເນາະ. ຮະ? ເວົ້າວ່າຢ້ານກັນບໍ່ໄດ້ເດ້ເນາະ. ໃຜຢ້ານແນວນີ້? ນາງດອຍ ເວົ້າຊື່ໆ ຮ້າຍບໍ່? ບໍ່ ບໍ່ຮ້າຍ ຮ້າຍໄດ້ຈັ່ງໃດເນາະ? ບໍ່ ເຮັດແນວໃດເນາະ ອ້າຍຈ້ອຍ? ແມ່ ໄປຮ້າຍນາງດອຍ ບໍ່ ຊິຮ້າຍເດ້ ບໍ່ຊື່ໆເດ້. ຢອກ ວ່າຢອກ ເຊົ້ານີ້ນະ ຂ້ອຍສັ່ງເຕືອນ ແມ່ນບໍ່? ເບິ່ງແດ່ ຕົກງົວຢຽບກອງປູນຢູ່ຫັ້ນ ຫັ້ນໆເລີຍ. ເອີ ງົວຕົກເບິ່ງແດ່ ຢູ່ພາກນັ້ນນະ ເຊື່ອລູກເຈົ້າ ໄປແມ່ ໄປໃຫ້ບຸນເພັງ ໄປຫາເກັບ ໄປແມ່ ເກັບເອົາມາ ເອົາມາຢູ່ພາກ ເອົາຕົວກະລວຍ ເອົາຕົວກະລວຍ ເກັບເອົາສົ່ງເອງລົງ ເກັບເອົາ ເກັບເອົາສະເລາະລົງຕົວເດີ. ຄັນຄຳນັ້ນໄປ ໄປ ຈາກແນວມັນລົມເນາະ. ແບ່ງໄປແລ້ວມັນໄປອີກ ມັນແຫ້ງນີ້ພາກັນເກັບແຫຼະ ມັນແຫ້ງ. ຕາກແນວມັນລົມມັນອັນນັ້ນນະ ນ້ອງດອຍເອີຍ ເຈົ້າເຮັດແບບ ຄັກເນາະ ຄັກເນາະ ຄັກ ຄັກເນາະ ຫຍັງຄັກ ແລ້ວ ຮະ ຄັກບໍ່ຊັກເຄື່ອງ ຄັກແລ້ວ. ລູກນອນບໍ່ ຈັ່ງໄດ້ຊັກມື້ເຊົ້າ? ເອີ ລູກນອນ ຈັ່ງໄດ້ຊັກ ໃຫ້ບຸນເພັງ ແຮງລູກບໍ່ໄດ້ນອນ ບໍ່ໄດ້ຊັກເຄື່ອງ. ເອົາ ຖາມບໍ່ໄດ້ບໍ່ກັບໝໍແປງ? ໂອ້ ມັນຊິເອົາບໍ່? ບໍ່ໄດ້ຕິ ເອົາເປັນຂະໜາດອີກນີ້ ກິນຮອດຊີ້ນອີຫຍັງ? ເອີ ໄມ້ນີ້ ຊີ້ນຄວາຍ ກິນຮອດຊີ້ນຄວາຍ. ກິນມາແຕ່ໃສຊີ້ນຄວາຍນະ? ມັນຈົກກິນ ຈົກກິນ ຊີ້ນຄວາຍຢູ່ໃສ? ບໍ່ແມ່ນຊີ້ນຄວາຍ ອີຫຍັງ? ຂີ້ມັນ ຂີ້ຄວາຍ. ໂອ້ຍ ຈົກກິນຂີ້ຄວາຍ ລູກຂ້ອຍ ວ່າຊີ້ນຄວາຍ. ໂອ້ຍ ກິນນົມເດີ ລູກຢາກກິນນົມເດີ. ເອົາແລ້ວ ເອົາແລ້ວ ພົບກ່ອນຂ້ອຍ ມີແຕ່ຢາກກິນນົມເລື້ອຍໆ ນ້ອຍໜຶ່ງຢາກກິນນົມອີກແລ້ວ. ເມື່ອຍແລ້ວນ້ອງລອຍເດ້. ພໍແລ້ວພີ່ນ້ອງ ງເອີຍ ໄປນັ່ງຢູ່ຮົ່ມໄມ້ກ່ອນ. ນີ້ແຫຼະພີ່ນ້ອງເອີຍ ຕົ້ນໝາກມ່ວງນ້ອງລອຍ ຈັກຫົດນ້ຳຫຼືບໍ່? ບໍ່ໄດ້ຫົດຈັກເທື່ອ ພີ່ນ້ອງເອີຍເນາະ. ໄປດັງໄຟຢູ່ພຸ້ນບໍ່ນ້ອງລອຍບັດນີ້? ຄວນຈະຕວດຊະ ໄປໜຶ້ງເຂົ້າຢູ່ພຸ້ນ. ປ້າ ບ່ອນໜຶ້ງເຂົ້ານ້ອງລອຍ ຢູ່ກາງທົ່ງນາພີ່ນ້ອງ. ພີ້ ປ່ຽນບ່ອນໜຶ້ງເຂົ້າພີ່ນ້ອງ. ມີຕໍໄມ້ບ່ອນໃດເພິ່ນໄປໜຶ້ງຢູ່ຫັ້ນ ເພາະວ່າເພິ່ນຢາກຈູດຕໍໃຫ້ມັນໝົດພີ່ນ້ອງ. ເພິ່ນຊິຢາກເຮັດຫຍັງກໍບໍ່ຮູ້ແຫຼະເນາະ. ເພິ່ນຢາກຈູດຕໍໃຫ້ມັນໝົດ. ແຕ່ກີ້ມັນກໍເປັນຕໍໄມ້ ແລ້ວວ່າເພິ່ນກໍມາຈູດ ແລ້ວກໍມາໜຶ້ງເຂົ້າຢູ່ນີ້ເນາະ. ໜ້າຈະເພິ່ນຊິພະຍາຍາມຈູດໃຫ້ມັນໝົດຫັ້ນແຫຼະພີ່ນ້ອງ ຕໍໄມ້ ທີ່ວ່າເພິ່ນກໍເລີ່ມຈູດ ຫຼືວ່າຄວາມຄິດເພິ່ນຊິເຮັດຫຍັງພີ່ນ້ອງ. ອັນນີ້ເຮົາກໍບໍ່ຮູ້ຄືກັນພີ່ນ້ອງເນາະ ຂອງຜົວເພິ່ນບໍ ຫຼືວ່າຄວາມຄິດນ້ອງລອຍເນາະພີ່ນ້ອງ. ນີ້ແຫຼະເຮືອນຂ້າງບ່າວແພນເພິ່ນ ເຮົາກໍໄດ້ມາຖ່າຍໃຫ້ພໍ່ແມ່ພີ່ນ້ອງ FC ໄດ້ເບິ່ງເນາະ ໄດ້ເບິ່ງໄດ້ຊົມນຳກັນວ່າທາງເຮືອນນ້ອງລອຍ ພີ່ນ້ອງເອີຍເນາະ. ຈັ່ງໃດກໍຖ້າວ່າຊິໄດ້ເບິ່ງແລ້ວກໍຝາກກົດໄລ້ ກົດແຊ ກົດຕິດຕາມໃຫ້ກຳລັງໃຈເນາະ. ເພາະວ່າທາງບ່າວຈ່ອຍກໍໄດ້ມາຖາມນ້ອງລອຍ. ແປ້ງ ນັ່ງລົງເຖາະ ລຸງຊິຖາມນີ້ ນັ່ງລົງຫັ້ນແຫຼະ. ເຈົ້າກໍຢາກເມືອຢູ່ບໍ່ຫາແມ່? ຮະ? ຢາກເມືອ ເວົ້ານະແມ່ ຢາກເມືອ ເຂົາວ່າຢາກເມືອ ຢາກເມືອ. ໃຜຊິເມືອສົ່ງເຈົ້າບັດນີ້? ຄິດວ່າຊິເມືອເອງ ຫຼືວ່າມີຄົນເມືອສົ່ງ? ແມ່ໃຫ້ຂ້ອຍມາ. ແມ່ໃຫ້ເຈົ້າມາ ແລ້ວລາວຊິມາຮັບເອົາເຈົ້າບໍ່? ຮະ? ຮະ? ມາຮັບຫຼືບໍ່ມາຮັບ? ໂດຍຕິ ເຂົາວ່າມາ. ເອີ ບໍ່ແລ້ວກໍໄດ້ຕິ. ເວົ້າຫຍັງ? ລູກສາວພອນວິໄລເດ້ພີ່ນ້ອງເອີຍເນາະ. ແປ້ງມາຢູ່ກັບນ້ອງລອຍ. ໃຊ່ວ່າເຈົ້າຊິມາຢູ່ກັບລາວເລີຍ? ເຈົ້າບໍ່ມາບໍ່ ເປັນລູກລາວນະ? ບໍ່. ເປັນຫຍັງ ບໍ່ມ່ວນບໍ່? ຮະ? ບໍ່ມ່ວນບໍ່? ບໍ່ມ່ວນ. ເປັນແນວໃດຄືບໍ່ມ່ວນ? ຮະ? ນ້ອງເພັງ ນ້ອງເພັງ ມາຄຸຍໃນແມ່ກັບອ້າວນີ້ ວ່າບໍ່ມ່ວນພີ່ນ້ອງເອີຍ ຢູ່ກັບແປ້ງບໍ່ມ່ວນ. ເຈົ້າຂຸດເປັນບໍ່ແມ່ນຈະລໍ? ຂຸດກະປູເປັນບໍ່? ເປັນໝົດ. ເປັນໝົດ. ໄດ້ຢູ່ບໍ່ລະ? ໄດ້. ໄດ້. ຊິໃຫ້ເຈົ້າໄປຂຸດໃຫ້ເບິ່ງນີ້ ຂຸດໄດ້ຢູ່ບໍ່? ຮູ້ຈັກຢູ່ບໍ່ ຮູກະປູນະ? ຈັກຢູ່. ຮູ້ຈັກຢູ່. ມາແບບນີ້ຄິດຮອດແມ່ຢູ່ບໍ່? ຄິດຮອດຢູ່ບໍ່ແມ່ນະ? ຮະ? ບໍ່. ບໍ່ຄິດຮອດເລີຍ? ເອົາແລ້ວ ເປັນແນວໃດຈັ່ງບໍ່ຄິດຮອດແມ່? ເຈົ້າບໍ່ຢ້ານບໍ່ແມ່ໜີປະ? ຮະ? ບໍ່ ລາວຢູ່ເຮືອນ. ລາວຢູ່ເຮືອນ. ສົມມຸດວ່າລາວເມືອຢູ່ນຳພໍ່ເຈົ້າເດ້ ເຈົ້າຊິເຮັດແນວໃດ? ແມ່ໃຫ້ປະ. ຮະ? ແມ່ໃຫ້ປະ? ໃຫ້ປະຫຍັງ? ປະພໍ່ຂ້ອຍ. ປະພໍ່ເຈົ້າ. ເຈົ້າເຄີຍເຫັນບໍ່ໜ້າພໍ່ເຈົ້າ? ເຄີຍເຫັນ. ເຄີຍເຫັນໜ້າພໍ່. ຄິດວ່າເຈົ້າບໍ່ເຄີຍເຫັນໜ້າພໍ່ເຈົ້າ. ເຄີຍເຫັນເລີຍ. ແຕ່ກີ້ຢູ່ບ້ານໃດເຈົ້ານະ? ເຈົ້າຢູ່ບ້ານໃດແຕ່ກີ້ນະ? ຢູ່ກັບພໍ່ນະ ພໍ່ເຈົ້າຢູ່ບ້ານໃດ? ບ້ານກາ. ຮະ? ຢູ່ ບ້ານຫຍັງນະ? ບ້ານໝາກກາງ. ບ້ານໝາກກາງ. ປູ່ຍ່າເຈົ້າກໍຍັງບໍ່? ພໍ່ຂອງແມ່ເຈົ້າຫັ້ນໃດ? ພໍ່ຂອງພໍ່ເຈົ້າຫັ້ນໃດ? ຍັງບໍ່? ຍັງ. ຍັງ. ມັນກິນເຫຼົ້າ. ມັນກິນເຫຼົ້າ. ກິນເຫຼົ້າແລ້ວເຮັດແນວໃດ? ມັນມອງຕີແມ່ຂ້ອຍ. ມັນຕີແມ່ເຈົ້າ. ໂອ້ ເຈົ້າເຫັນບໍ່ລາວຕີກັນ? ເຫັນ. ເຈົ້າເຮັດແນວໃດຍ້ອນນີ້? ບໍ່ໄດ້ຊ່ອຍໃຜ ຊ່ອຍແມ່ຫຼືຊ່ອຍພໍ່? ບໍ່ ບໍ່ໄດ້ຊ່ອຍໃຜເລີຍ. ເອົາແລ້ວ ຄືບໍ່ຊ່ອຍແມ່ຊັ້ນ? ເປັນ ມັນຈະທຸບນະ. ຮະ? ເວົ້າໃໝ່ເດີ ເປັນຫຍັງນະ? ເຂົາໄວ້ ເຂົາຂັງໄວ້ ເຂົາຂັງພໍ່ເຈົ້ານະບໍ່? ນັ່ງຊື່ໆ ນັ່ງຊື່ໆ ຊັ້ນຊິຖາມນີ້. ເຂົາຂັງພໍ່ໄວ້ໄດ້ເຮັດແນວ ບັດນີ້ກະແມ່ເຈົ້າກໍມາບໍ່? ໂດຍຕິເນາະ. ໂດຍ. ຢູ່ພຸ້ນ ຢູ່ກັບຢູ່ພີ້ ກິນເຂົ້າບ່ອນໃດອີ່ມກວ່າກັນ? ອີ່ມເລີຍ. ບໍ່ ກິນຢູ່ນີ້ອີ່ມບໍ່ ຫຼືວ່າກິນຢູ່ເຮືອນຊ່ຳກັນ? ອີ່ມເລີຍ. ບໍ່ ກິນຊ່ຳກັນບໍ່ເຂົ້ານະ? ຊ່ຳກັນ ຊ່ຳກັນ. ຢ້ານວ່າຢູ່ເຮືອນເຈົ້າກິນເຂົ້າບໍ່ອີ່ມ. ອີ່ມໝົດ. ອີ່ມໝົດ. ຢູ່ນີ້ກໍອີ່ມເນາະ. ເຈົ້າມາກັບລາວ ລາວເຮັດແນວໃດມື້ນັ້ນ? ມາລາວນະ. ຮະ? ມັນປີບໃຫ້ຂ້ອຍເຊື່ອເຢ. ມັນປີບ ມັນປີບແບບໃດ? ແກ້ເຊືອກອອກ. ໃຫ້ຂ້ອຍເຢ. ໃຫ້ເຈົ້າຖື. ລາວກໍບໍ່ໄດ້ຮ້າຍເຈົ້າບໍ່? ບໍ່. ລາວຫາໃຫ້ເຈົ້າຖືໝົດ ຊົງເສື້ອນະ. ເຈົ້າກໍຖື. ຖື. ລາວນຸ່ງຫຍັງຊະ? ນຸ່ງຊົງລາວ. ລາວໃຫ້ເຈົ້າຖື. ເຈົ້າຢາກມານຳລາວເອງບໍ່? ໂອ້ ເຈົ້າເຄີຍເຫັນລາວບໍ່? ເຈົ້າບໍ່ຢ້ານບໍ່ ລາວເອົາໄປຂາຍເຈົ້າ? ບໍ່. ລາວເວົ້າວ່າຢາກໄດ້ເຈົ້າມາຢູ່ນຳ ແມ່ນບໍ່? ນ້ອງແບັງ ນ້ອງແປ້ງ. ພໍ່ເຈົ້າຊື່ຫຍັງ? ພໍ່ເຈົ້າ ເຈົ້າຮູ້ຈັກບໍ່ຊື່ພໍ່? ຊື່ໃດ? ຕອງ. ຮະ? ຕອງ. ຕອງ. ແມ່ເຈົ້າເດຊະ? ແມ່ເຈົ້າຊື່ໃດ? ບໍ່ຮູ້ຈັກ. ບໍ່ຈັກຊື່ແມ່ອີກ. ເອົາແລ້ວ ແມ່ ຂ້ອຍ ໂບຍ. ຮະ? ໂບຍ. ໂບຍ. ຊື່ໂບຍ. ເພິ່ນຊື່ແມ່ເຈົ້າຊື່ໂບຍ. ນີ້ແຫຼະພີ່ນ້ອງເອີຍເນາະ ລູກສາວພອນວິໄລ. ໂອເຄ ຖ້າວ່າຜິດພາດປະການໃດກໍຂໍໂທດຂໍອະໄພນຳເດີ. ສະບາຍດີ. ສະບາຍດີ. ນີ້ແຫຼະພີ່ນ້ອງເນາະ ຖ້າຜິດພາດປະການໃດກໍຂໍໂທດຂໍອະໄພນຳເດີ ພໍ່ແມ່ພີ່ນ້ອງ FC.